学们、朋友们，大家好，我是毕和，欢迎大家来到 YouTube Viking Channel 跟我学习汉语。今天是2025年3月12日。 ສະບາຍດີນ້ອງໆ ນັກຮຽນທຸກຄົນ ແລະກະໝູ່ເພື່ອນທຸກຄົນເນາະ. ມື້ນີ້ກະຍິນດີຕ້ອນຮັບທຸກຄົນມາຮຽນພາສາຈີນນຳຂ້າພະເຈົ້າ ບີເຄີເນາະ. ໂອເຄ ມື້ນີ້ພວກເຮົາມາເບິ່ງວ່າ ຫຼັງຈາກ EP ທີ່ແລ້ວເນາະ ກະໄດ້ສອນກ່ຽວກັບ ຢາກຮຽນພາສາຈີນ ຈະຕ້ອງເລີ່ມຕົ້ນຈາກຫຍັງດີ. ໂອເຄ ເປັນ EP ທີໜຶ່ງແລ້ວ ນີ້ຈະແມ່ນຕໍ່ເປັນ EP ທີສອງເດີ ຈະມາຕໍ່ເປັນ EP ທີສອງ. ສະນັ້ນ ນ້ອງໆທີ່ຢາກຮຽນພາສາຈີນແລ້ວ ບໍ່ຮູ້ວ່າຈະເລີ່ມຈາກຫຍັງ ກະມາເບິ່ງໄດ້ເລີຍເນາະ. ໂອເຄ ເຮົາເພື່ອບໍ່ໃຫ້ເສຍເວລາ ໄປເບິ່ງນຳກັນເດີ ໄປເບິ່ງນຳກັນເລີຍ. ໂອເຄ ເຮົາມາເບິ່ງນຳກັນ. ໂອເຄ ຫຼັງຈາກທີ່ເຮົາຮຽນພິນຍິນ ຮຽນພິນຍິນໝົດໄປແລ້ວ. ພິນຍິນມັນຈະລວມມີສຽງພະຍັນຊະນະ, ສຽງສະຫຼະ ແລະ ສຽງວັນນະຍຸດ, ການຕື່ມສຽງວັນນະຍຸດເນາະ. ໂອເຄ ຫຼັງຈາກນັ້ນເຮົາກໍຮຽນສຽງພວກນີ້ໝົດແລ້ວ. ຕໍ່ໄປ ໂອເຄ ສຽງວັນນະຍຸດ. ເປັນຂີດເຮົາກໍຮຽນໄປແລ້ວ ຊົ່ວໂມງແລ້ວນີ້ ຫຼືວ່າຕອນທີ່ແລ້ວນີ້. ໂອເຄ ການຝຶກສ້າງປະໂຫຍກ. ຫຼັງຈາກນັ້ນ EP ນີ້ເຮົາມາເບິ່ງນຳກັນ. ຫຼັງຈາກທີ່ເຮົາຮຽນພວກນັ້ນແລ້ວ ກໍຄືສຽງພະຍັນຊະນະ, ສຽງສະຫຼະ, ສຽງວັນນະຍຸດ, ການຕື່ມສຽງວັນນະຍຸດ ແລ້ວກະເສັ້ນຂີດຂອງຕົວອັກສອນ, ການສ້າງປະໂຫຍກ. ແລ້ວ EP ນີ້ເຮົາມາເບິ່ງການຝຶກອ່ານຄຳສັບ. ການຝຶກອ່ານຄຳສັບເປັນແນວໃດຫາ? ກໍຄືເຮົາຈະຕ້ອງໄດ້ຝຶກອ່ານຈາກຕົວພິນຍິນ ຕົວພິນຍິນໃນນີ້ ມັນຈະມີຕົວພິນຍິນກັບຕົວຫັນຊື່ ຕົວອັກສອນຈີນ. ສະນັ້ນ ເຮົາຕ້ອງໄດ້ເລີ່ມຕົ້ນຮຽນຈາກຕົວພິນຍິນ. ຢູ່ນີ້ຄືຍົກຕົວຢ່າງມານີ້ເນາະ ຄືຕົວຢ່າງນີ້ 你、我、他、师、老师、学生、学校 ຈະມີພິນຍິນ. ຫຼັງຈາກເຮົາຮຽນ ຫຼືວ່າຝຶກອ່ານພິນຍິນແລ້ວ ເຮົາຈຶ່ງໄປຝຶກອ່ານຕົວຫັນຊື່ ອ່ານຕົວຫັນຊື່ເນາະ. ນີ້ ຕໍ່ມາ ຫຼັງຈາກເຮົາຝຶກອ່ານພິນຍິນຄຳສັບ ແລ້ວກະຫັນຊື່ຄຳທີ່ເປັນຄຳສັບແລ້ວ ເຮົາມາເບິ່ງ ຕໍ່ໄປແມ່ນເຮົາຈະຝຶກອ່ານປະໂຫຍກ ປະໂຫຍກ. ຕົວຢ່າງຢູ່ໃນນີ້ມີສີ່ປະໂຫຍກ. ປະໂຫຍກທີໜຶ່ງ 你吃饭了吗？ ປະໂຫຍກທີສອງ 我学习汉语。 ປະໂຫຍກທີສາມ 我是学生 我是学生。 ປະໂຫຍກທີສີ່ 我爸爸是老师 我爸爸是老师。 ຫຼັງຈາກເຮົາຝຶກອ່ານພິນຍິນແລ້ວ ເຮົາຈຶ່ງມາເບິ່ງ ຫຼືວ່າມາຝຶກອ່ານຕົວຫັນຊື່ ຢູ່ເບື້ອງຂວານີ້. 你吃饭了吗？我学习汉语。我是学生。我爸爸是老师。 ແບບນີ້. ໂອເຄ ຫຼັງຈາກທີ່ເຮົາຝຶກອ່ານປະໂຫຍກແລ້ວ ເຮົາຈະໄປເຮັດຫຍັງຕໍ່? ໂອເຄ ຫຼັງຈາກອ່ານປະໂຫຍກແລ້ວ ເຮົາກໍມາຝຶກອ່ານບົດສົນທະນາງ່າຍໆ ຝຶກອ່ານບົດສົນທະນາງ່າຍໆ. ຕົວຢ່າງຢູ່ນີ້ 你好 你好 你好吗？我很好 你呢？我也很好。 ແບບນີ້. ຫຼັງຈາກເຮົາຝຶກອ່ານພິນຍິນແລ້ວ ເຮົາກໍໄປຝຶກອ່ານຕົວຫັນຊື່ 你好 你好 你好吗？我很好 你呢？我也很好。 ແບບນີ້ເນາະ ຝຶກແບບນີ້. ຫຼັງຈາກນັ້ນເດ ເຮົາຝຶກອ່ານບົດສົນທະນາງ່າຍໆແລ້ວ ເຮົາຈະເຮັດຫຍັງຕໍ່? ໂອເຄ ເບິ່ງນຳກັນ. ຫຼັງຈາກທີ່ເຮົາຝຶກອ່ານແລ້ວ ເຮົາກໍມາຝຶກເວົ້າ ມາຝຶກເວົ້າ. ຝຶກເວົ້ານີ້ກໍຄື ໜຶ່ງ ເຮົາຕ້ອງຝຶກເວົ້າດ້ວຍຕົນເອງ, ເຮົາຝຶກເວົ້າດ້ວຍຕົນເອງກ່ອນ. ອັນທີສອງມາ ເຮົາຝຶກເວົ້ານຳໝູ່ຄູ່, ຝຶກເວົ້ານຳໝູ່ຄູ່. ອັນທີສາມ ເຮົາກໍຝຶກເວົ້ານຳອາຈານ, ຝຶກເວົ້ານຳອາຈານສອນ ຫຼືວ່າບໍ່ຈຳເປັນທີ່ເປັນອາຈານທີ່ສອນເຮົາ, ອາຈານຄົນອື່ນກໍໄດ້ຄືກັນ. ຖ້າຮູ້ພາສາຈີນ ເຮົາກໍສົນທະນາເວົ້ານຳເຂົາເຈົ້າ ເພື່ອໃຫ້ເຮົາຈະໄດ້ເວົ້າໄດ້ລຽນຫຼາຍ ແລະກະເວົ້າໄດ້ດີເນາະ. ຫຼືວ່າເຮົາຈະເວົ້ານຳຄົນຈີນກໍໄດ້, ຖ້າວ່ານ້ອງໃດທີ່ວ່າມີໝູ່ຄົນຈີນ ກໍສາມາດເວົ້ານຳຄົນຈີນໄດ້. ເຮົາຮຽນມາແລ້ວ ເຮົານຳໃຊ້ໄປເວົ້ານຳຄົນອື່ນ. ອັນນີ້ຈະຊ່ວຍໃຫ້ເຮົາພັດທະນາການເວົ້າຂອງເຮົາໃຫ້ຫຼາຍຂຶ້ນ. ແລ້ວຕໍ່ມາ ຝຶກເວົ້ານຳ AI. ເອົ້າ ຝຶກເວົ້ານຳ AI ແລ້ວຈະມີ AI ຕົວໃດໃຫ້ເຮົາຝຶກເວົ້າ? ດຽວຄລິບວິດີໂອໜ້າ ອາດຈະມາສອນວິທີຝຶກເວົ້ານຳ AI ທີ່ວ່າເປັນ AI ທີ່ວ່າຄ່ອນຂ້າງຈະດີ ແລ້ວກະຊ່ວຍວຽກໄດ້ຫຼາຍຢ່າງ, ບໍ່ວ່າຈະເປັນວຽກຫ້ອງການ ວຽກອີ່ຫຍັງຕ່າງໆ, ຖ້ານຳໃຊ້ພາສາຈີນນີ້ ເວົ້າໄດ້ເລີຍວ່າ AI ຕົວນີ້ດີຫຼາຍ ດີຫຼາຍ. ໂອເຄ ຫຼັງຈາກເຮົາຝຶກເວົ້າແລ້ວ ເຮົາຈະເຮັດຫຍັງຕໍ່? ເຮົາຝຶກເວົ້າພວກບົດສົນທະນາຕ່າງໆ ເຮົາຈະເຮັດຫຍັງຕໍ່? ເຮົາມາເບິ່ງນຳກັນອີກເນາະ. ຫຼັງຈາກເຮົາຝຶກເວົ້າແລ້ວ ເຮົາກໍມາຝຶກແນະນຳຕົນເອງແບບສັ້ນໆ, ຝຶກແນະນຳຕົນເອງແບບສັ້ນໆ. ເພາະວ່າຫຍັງ? ເພາະວ່າເວລາທີ່ນ້ອງໆ ຫຼືວ່າໝູ່ເພື່ອນທີ່ວ່າໄປສະໝັກວຽກເນາະ, ກ່ອນອື່ນຈະຕ້ອງໄດ້ແນະນຳຕົນເອງ. ສະນັ້ນ ການແນະນຳຕົນເອງກໍຖືວ່າເປັນສິ່ງທີ່ສຳຄັນເດ້ ເປັນສິ່ງທີ່ສຳຄັນຫຼາຍ. ການແນະນຳຕົວເອງນີ້ກະແນະນຳ ເຮົາຮຽນເລີ່ມຕົ້ນ ເຮົາຕ້ອງຮຽນແນະນຳແບບສັ້ນໆໄປກ່ອນ. ຄືຕົວຢ່າງຢູ່ໃນນີ້ ອ້າຍກະຍົກຕົວຢ່າງມາຢູ່ໃນນີ້ກະຄື 大家好，大家好，我叫毕和，来自万象省，今年15岁。 ອັນນີ້ເປັນຕົວຢ່າງຊື່ໆເດີ. 在中文系学习汉语。我的爱好是看书、听音乐、踢足球、看电视等。 ເປັນແບບນີ້ ແນະນຳສັ້ນໆ. ແລ້ວຕົວທີ່ທາສີແດງໃນນີ້ກໍຄື ນ້ອງສາມາດໄປປ່ຽນຊື່ ຕົວທີໜຶ່ງນີ້ໄປປ່ຽນຊື່ຂອງນ້ອງ ຫຼືວ່າໝູ່ເພື່ອນ ຫຼືວ່າເພື່ອນໆທີ່ຕ້ອງການໃຊ້ກໍໄປປ່ຽນຊື່. ຕົວໃດທີ່ວ່າເປັນຕົວເລກ ກໍປ່ຽນຊື່ອາຍຸເປັນຕົວເລກນີ້ໃສ່. ຮຽນຢູ່ໃສ ເຮົາກະປ່ຽນໃສ່ ແລ້ວກະເຮົາມັກອີ່ຫຍັງ ອັນອະດິເດກຂອງເຮົາ ເຮົາມັກອີ່ຫຍັງ ກະຂຽນໃສ່. ແບບນີ້ເປັນຄືການແນະນຳສັ້ນໆເນາະ ເປັນການແນະນຳສັ້ນໆ. ສະນັ້ນ ຖ້າວ່ານ້ອງໃດຢາກເລີ່ມຕົ້ນຮຽນ ກໍຄືປະຕິບັດຕາມນີ້ເລີຍ ກໍທີ່ເຫຼືອກໍພຽງແຕ່ວ່າຈະຕັ້ງໃຈຮຽນບໍ່ ຫຼືວ່າຈະມີວິທີຮຽນໃຫ້ມັນໄດ້ໄວກວ່ານີ້ບໍ່. ສ່ຳນັ້ນການຮຽນຂອງເຮົາກໍຈະບໍ່ໄດ້ຫຍຸ້ງຍາກອີກ. ສະນັ້ນ ເວລາຮຽນພາສາຈີນບໍ່ຕ້ອງຄິດຍາກ, ຖ້າເຮົາມັກແລ້ວຕັ້ງໃຈຮຽນ ເຂົາຮຽນໄດ້ ເຮົາກໍຮຽນໄດ້. ສູ້ໆໄປນຳກັນເນາະ. ໂອເຄ ຫຼັງຈາກການແນະນຳຕົນເອງແລ້ວ ເຮົາກໍມາເບິ່ງຕົວຕໍ່ໄປ. ຕົວນີ້ແມ່ນການຝຶກຟັງ ຫຼືວ່າຝຶກການຟັງນັ້ນເອງ. ຝຶກການຟັງ ການຟັງນີ້ເຮົາສາມາດຟັງໄດ້ໃນຫຼາຍໆແພລດຟອມຢູ່ໃນນີ້ ເພາະວ່າປັດຈຸບັນນີ້ມັນມີຫຼາຍໆແພລດຟອມທີ່ວ່າເຮົາສາມາດເຂົ້າໄປຟັງໄດ້ ກໍຄືໃນນີ້ ຕົວທີໜຶ່ງນີ້ ເຮົາຟັງຜ່ານແອັບແປພາສາ ກໍຄື Google Translate Google Translate ຟັງຜ່ານແອັບແປພາສາ. ອັນທີສອງມາເດ ເຮົາກໍຟັງຜ່ານ Facebook ເພາະວ່າດຽວນີ້ທາງ Facebook ເຂົາເຈົ້າກໍມີການອັບໂຫຼດວິດີໂອທີ່ເປັນພາສາຈີນ ແລ້ວກໍມີການອ່ານ ແລ້ວເຮົາກໍຝຶກຟັງສຽງເຂົາເຈົ້າ. ແລ້ວກໍອັນທີສາມ ເຮົາກໍຟັງຜ່ານ TikTok ຜ່ານ TikTok ແລະ ຖ້າວ່າເຮົາຢາກຟັງແບບຍາວໆ ກໍຄືຟັງຜ່ານ YouTube ຟັງຜ່ານ YouTube ນັ້ນເອງນະ. ອັນນີ້ກໍຄືຝຶກການຟັງ ເຮົາຕ້ອງຟັງຫຼາຍໆ ເພື່ອຫຍັງ? ເພື່ອວ່າ ເວລາທີ່ເຮົາພົບຄົນຈີນ ຄົນຈີນເວົ້າ ເຮົາຈຶ່ງເຂົ້າໃຈ. ນັ້ນເຮົາຕ້ອງຝຶກການຟັງໃຫ້ຫຼາຍໆເດີ້ ຫຼາຍໆແລ້ວເຮົາຈະບໍ່ຢ້ານ ແລະກໍຮູ້ສຶກວ່າເວລາຄົນຈີນເວົ້າ ເຮົາຈະບໍ່ຄ່ອຍຕື່ນເຕັ້ນ. ເຂົາເຈົ້າເວົ້າໄວ ເຮົາກໍຈຳແນກໄດ້. ຖ້າວ່າເຮົາບໍ່ຟັງເລີຍ ເຮົາບໍ່ຝຶກຟັງເລີຍ ເຮົາຮຽນຊ້າ ເຮົາຮຽນແລ້ວ ເຮົາເວົ້າຊ້າ ແຕ່ເວລາຄົນຈີນເວົ້າໃຫ້ເຮົາ ເຂົາເຈົ້າເວົ້າໄວ ເຮົາຈະຈຳຈຸດບໍ່ໄດ້ວ່າຄຳນີ້ແມ່ນຄຳຫຍັງ. ສະນັ້ນເຮົາຝຶກຟັງໃຫ້ຫຼາຍໆເດີ້ ຝຶກຟັງໃຫ້ຫຼາຍໆ. ແລະ ອັນນີ້ກໍແມ່ນໂຕທີ່ພວກນ້ອງຢາກຮຽນພາສາຈີນ ແຕ່ບໍ່ຮູ້ວ່າຈະເລີ່ມຈາກຫຍັງ ກໍຄືເລີ່ມຕາມນີ້ເລີຍເດີ້ ເລີ່ມຕາມນີ້ແລ້ວ ເລີ່ມຕາມນີ້ເລີຍ ແລ້ວທຸກຄົນ ອ້າຍເຊື່ອວ່າທຸກຄົນຮຽນໄດ້. ເອົາ ເປັນກຳລັງໃຈໃຫ້ເດີ້ ສູ້ໆເດີ້. ແລ້ວເຮົາພົບກັນໃໝ່ໃນວິດີໂອຕໍ່ໄປເດີ້ ສູ້ໆ. ເຮົາຮຽນໄດ້ ເຮົາຕ້ອງຮຽນໄດ້ ສູ້ໆໄປເລີຍເດີ້. ຂໍຂອບໃຈ ແລ້ວພົບກັນໃໝ່ເດີ້. ບາຍບາຍ 再见.